ສະບາຍດີ ສະບາຍດີພີ່ນ້ອງ ພໍ້ກັບແຫຼບ້ານນາອີກຄືເກົ່າເດີພີ່ນ້ອງເດີ. ມື້ນີ້ຊິມາລອງເມນູແປກໃຫ້ພີ່ນ້ອງໄດ້ເບິ່ງອີກລະ. ມື້ນີ້ແຫຼບ້ານນາໄລ່ກະໂປບັກພ້າວມາ ກໍເລີຍວ່າຊິມາລອງຕົ້ມໄກ່ໃສ່. ເມນູແປກອີກແລ້ວພີ່ນ້ອງເອີຍ. ແຕ່ມາຖາມແຫຼບ້ານນາ ເປັນຫຍັງວ່າມີໝໍ້ຢູ່ກໍບໍ່ຕົ້ມໃສ່ໝໍ້ ມັນບໍ່ແປກພີ່ນ້ອງ. ຢາກລອງແນວແປກໆ ຢາກທົດລອງເບິ່ງວ່າມັນຊິເປັນຕາກິນບໍ່. ນີ້ ກະໂປບັກພ້າວໃຫຍ່ ຊິເອົາໄກ່ໃສ່ ແລ້ວກະຊິຕົ້ມໃສ່ນ້ຳມັນ. ແລ້ວລັກສະນະຕົ້ມນ້ຳປານະ ເຄື່ອງປຸງຂ້ອຍກໍຊິໃສ່ບໍ່ຫຼາຍ ໃສ່ແຕ່ນ້ຳປາ ແປ້ງນົວ ເກືອໜ້ອຍໜຶ່ງ. ຂ້ອຍໃສ່ຕອນມັນເລີຍເດີພີ່ນ້ອງເດີ ຊິເອົາຂຶ້ນເລີຍຊະ. ນີ້ ຂ້າງໄຟເດີ ແບບບໍ່ໃສ່ໝໍ້ເລີຍນະພີ່ນ້ອງ ເຜົາເລີຍໂລດນີ້. ນີ້ ເຜົາເລີຍ. ນີ້ ເຄື່ອງຫອມກໍຊິມີຂ່າ ສິງໄຄ ໃບຂີ້ຫູດ ໃສ່ທັງດຸ່ມ. ຊິເອົາໄກ່ໃສ່ບັດນີ້. ໄກ່ເຮົາກໍພໍດີຢູ່ ບໍ່ໄດ້ໃສ່ໝົດໂຕ ຢ້ານບໍ່ຫຼົມ. ນີ້ ພໍດີຢູ່ໄດ໋ພີ່ນ້ອງ. ນີ້ ທີເດັດ ໃສ່ນ້ຳມັນນຳ ນ້ຳໝາກພ້າວ ອາໄສຄວາມຫວານຂອງນ້ຳໝາກພ້າວແຫຼະ ມັນຊິເຮັດໃຫ້ຫວານ ແລ້ວກໍຫອມ ຊີ້ນໄກ່ກໍຊິນຸ້ມ. ລອງເບິ່ງເດີພີ່ນ້ອງເດີ ລອງເຮັດເບິ່ງ ໃສ່ຈົນມັນເຕັມພຸ້ນແຫຼະ. ຕົ້ມມັນເປື່ອຍໆ ເດ້. ໂອ້ ໄດ້ເລື່ອງຢູ່ເດ້ພີ່ນ້ອງ. ນີ້ ຝາອັດກໍມີ ອັດໄວ້. ພໍດີມັບເລີຍ. ເອົ້າ ມາລຸ້ນນຳກັນພີ່ນ້ອງ ຖ້າເບິ່ງນຳກັນ ມັນຊິເປັນຈັ່ງໃດ ຊິກິນໄດ້ຢູ່ບໍ່ ຖ້າເບິ່ງນຳກັນ. ຕົ້ມມັນເປື່ອຍໆພຸ້ນແຫຼະ ຝາກຕິດຕາມເບິ່ງແດ່ເດີພີ່ນ້ອງເດີ ວ່າມັນຊິເປັນຈັ່ງໃດ ຖ້າເບິ່ງໄປນຳກັນ. ເອົາ ພີ່ນ້ອງ ເອົາ ຜ່ານໄປ 30 ນາທີເດີ ນີ້ຟົດແລ້ວເດີພີ່ນ້ອງເດີ. ກິ່ນຫອມຢູ່ໃດ໋ ຫອມກະໂປບັກພ້າວ ຫອມໝາກພ້າວ. ມາ ຊິລອງໄຂໃຫ້ເບິ່ງ ລອງໄຂເບິ່ງນຳກັນເດີພີ່ນ້ອງເດີ. ເດ້ ໂອ້ ຕັ້ງຊື່ໄວ້ເດີພີ່ນ້ອງເດີ ຊື່ຈັ່ງໃດນີ້ ເມນູນີ້ນີ້ ຄອມເມັນຕັ້ງຊື່ມາໃຫ້ແຫຼບ້ານນາແດ່. ຊື່ແນວໃດແນວນີ້ນີ້ ເມນູຈັ່ງຊີ້ນີ້ຊື່ຈັ່ງໃດພີ່ນ້ອງ ຄອມເມັນມາແດ່ເດີ. ໂອ້ ຟົດຄັກແທ້ ເດ້ ໄຟທັງກ້ອງ ແບບໝໍ້ແລ້ວນະພີ່ນ້ອງ. ມາພີ່ນ້ອງມາ ຫຼັງຈາກທີ່ວ່າເຮົາຖ້າເປັນຊົ່ວໂມງໜຶ່ງແລ້ວ ຄືຊິສຸກແລ້ວ ນ້ຳຈົນບົກແລ້ວ. ມາປົງນຳກັນພີ່ນ້ອງ ຮ້ອນແຮງເລີຍ. ໃສ່ຜ້າແລະສອດທັງກ້ອງ ຄຶກນ້ຳ ນີ້ ໂອ້ ພີ່ນ້ອງເອີຍ ນີ້ ມາພີ່ນ້ອງມາ ຊິໄຂໃຫ້ເບິ່ງເດີ. ຊິໄຂໃຫ້ເບິ່ງພີ່ນ້ອງ. ແທມ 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 ໂອ້ ນ້ຳຈົນບົກ ຄືຊິສຸກຄັກແຫຼະພີ່ນ້ອງ. ນ້ຳບົກຄັກບົກແນ່. ດຽວໄປຕຳແຈ່ວຊີຟູດມາຈ້ຳລອງກິນເບິ່ງພີ່ນ້ອງ ຄັກບໍ່ ຊິຜ່ານບໍ່.